ວິດຄັ້ງໜຶ່ງ ເຮືອນເຊຍພີ່ນ້ອງ ກະຊິມີເທື່ອດຽວນີ້ລະເດີ ບໍ່ມີອີກແລ້ວລະ. ກະກະເຊຍ ຊີ້ນກວາງ ກູຊະນະເດີ ຊີ້ນກວາງພີ່ນ້ອງ ເມນູຊີ້ນກວາງ ເປັນຕາມຸຍ ດຽວໄວ້ ອາກະລຶດເນຍ ອໍ ພີ່ນ້ອງ ຄັ້ງແລກຊີວິດ ດາ ເອຕາມຸຍ ດາ. ຂອບໃຈພີ່ນ້ອງທາງເມືອງໄທຫຼາຍໆ ທີ່ມາເປັນຫ່ວງເປັນໃຍໃຫ້ກຳລັງໃຈ. ເມື່ອເຮົາຮຽນຈົບໄປແລ້ວ ເຮົາກະຊິໄປຊອກເຮັດວຽກພີ່ນ້ອງເອີຍ, ບາງທີອາດຈະໄດ້ໄປເມືອງໄທ ເພາະວ່າເມືອງໄທນີ້ຖືວ່າບໍ່ໄດ້ໄປເຮັດວຽກ ເຮົາກະອາດຈະໄປແລ້ວພີ່ນ້ອງເອີຍ, ເພາະວ່າຢາກໄປທ່ຽວ ເພາະວ່າແຕ່ລະເທື່ອເຮົາໄປມັນກະມີແຕ່ການຜ່ານຊື່ໆ, ໄປທ່ຽວກັບດາມມື້ສອງມື້ພີ່ນ້ອງ ມັນກະຍັງບໍ່ຄັກ ເພາະວ່າເຮົາກະບໍ່ມີປະສົບການ ຄືວ່າເຮົາກະໄດ້ໄປມາລະສອງຄັ້ງ, ບັດນີ້ເຮົາຊິຕັ້ງໃຈໄປພີ່ນ້ອງ. ສັນຍາເລີຍວ່າຊິໄປອີກແທ້ໆ ເມືອງໄທພີ່ນ້ອງ. ໂອ້ ງາມໆ ພີ່ນ້ອງ ຄັກເດີ ບັນຍາກາດເດີ ບໍ່ຮ້ອນບໍ່ໜາວຢູ່ໃນນະ ພໍດີຢູ່ພີ່ນ້ອງເອີຍ. ເອົາ ມື້ນີ້ພີ່ນ້ອງເອີຍ ກິນເຂົ້າຮ່ວມກັນກັບອາຈານ ເພິ່ນພາອອກມາເດດ ມາຫຼິ້ນມາທ່ຽວ. ຕອນນີ້ອາຈານກຳລັງແນະນຳອາຫານ. ເພິ່ນມາບອກວ່າບ່ອນຈະບໍ່ພໍກັນເນາະ. ພະນັກງານເຂົາເຈົ້າມາບອກວ່າບ່ອນບໍ່ພໍກັນ ຂ້ອຍບໍ່ສາມາດໂຍກເອົາເຄື່ອງມາໄດ້. ແບບຄັກໆ ໂລດພີ່ນ້ອງເອີຍ ວິວ. ໂອ້ ພີ່ນ້ອງເອີຍ ກູຊະນະເດີ ເຢດາເດີ ເລສຕາຣານ ຣັດເຊຍ ຣັດເຊຍ. ໂອ້ ຊາມຸຍກູຊະນະ ດາ ຊາມຸຍກູຊະນະ ດາ ອາດິນ ຢາ ປຽດ ໂກດາ ຊີວູ ຣັດເຊຍ ປຽດວີລາສ ກູຊະນະ ຣັດເຊຍ ດາ ດາ ຄຳວ່າໄຕເນຍເດີ ເມສຕາເນຍ ຄຳວ່າໄຕ. ເບິ່ງພະນັກງານຈະໄດ້ໄປຫາບໂຕະມາພີ່ນ້ອງເອີຍ ເຮັດບາບເຂົາເຈົ້າຂະໜາດ. ມາພີ່ນ້ອງເບິ່ງບັນຍາກາດຈຸເຮົານັ່ງຫຼິ້ນກັບຕ່າງປະເທດພີ່ນ້ອງເອີຍ. ເບິ່ງວິວ ຖືວ່າຮ້ານອາຫານທີ່ແບບຫຼູສຸດເລີຍ ເພິ່ນກໍວ່າຫຼູແລ້ວເດ້ພີ່ນ້ອງເອີຍ. ສູງສຸດກະຊິລ້ານໜຶ່ງ ດາ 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 ອັນນັ້ນເຂົາຢາກໃຫ້ໄປນັ່ງຢູ່ນຳ ລ່າສຸດເນາະພີ່ນ້ອງເອີຍ. ຕອນນີ້ກໍສັ່ງອາຫານໄປຮຽບຮ້ອຍແລ້ວພີ່ນ້ອງ. ອາຫານທີ່ເຮົາກິນພີ່ນ້ອງເອີຍເດ້ ຈະເປັນຊີ້ນກວາງພີ່ນ້ອງ ຊີ້ນກວາງ 300 ກຣາມ ໜ້າຈະຖືກຢູ່ 920 ຮູເບິນ 920 ຮູເບິນ ຖ້າເປັນເງິນກີບຈະຖືກຢູ່ປະມານ 250,000. ອາຈານກໍຢາກຖ່າຍຮູບໃຫ້. ຄັ້ງໜຶ່ງພີ່ນ້ອງເອີຍ ກຳລັງສັ່ງອາຫານ ແຕ່ລະກັບໝູ່ຄູ່ຫຼາຍປະເທດ. ອາຫານທີ່ກິນແມ່ນເນາະ ມື້ນີ້ຊີ້ນກວາງ ເຮົາກິນຊີ້ນກວາງພີ່ນ້ອງ ເພາະວ່າຢູ່ບ້ານເຮົາບໍ່ມີ ລອງກິນເບິ່ງນີ້ ລາຄາກໍບໍ່ແພງ ບໍ່ແພງປານໃດພີ່ນ້ອງ ຖືກຢູ່ 920 ຮູເບິນ 300 ກຣາມ. ລອງມາເບິ່ງແລ້ວຊິເປັນຈັ່ງໃດ ເມນູພີ່ນ້ອງ ອາຫານ ກິນແຕ່ແນວທີ່ບ້ານເຮົາບໍ່ມີພີ່ນ້ອງເອີຍ. ລອງເບິ່ງ ສະບາຍດີ. ກະກົຍຄືກູຊະກະຊັດເຢດາ ກັກມີຫຍັງ ເອົາ ຊະລັດ ສຸກ ໂອ້ ມາລາເດດ ອີຢານາວາ ອະພິຈິຕາ ໄຊເມ ພີ່ນ້ອງກໍສັ່ງໝົດຫຼາຍຄົນເດ້ພີ່ນ້ອງເອີຍ. ໝູ່ຄູ່ກໍຫຼາຍນີ້ ຄັ້ງໜຶ່ງພີ່ນ້ອງເອີຍ ໄດ້ມາກິນອາຫານຢູ່ຣັດເຊຍ. ຢາກກິນເຫຼົ້າຢູ່ພີ່ນ້ອງ ອາຈານຫາບໍ່ໃຫ້ກິນນີ້. ຢາກກິນເຫຼົ້າກິນເບຍເດ້ ມີເດ້ພີ່ນ້ອງ ຮ້ານເຫຼົ້າຮ້ານມີເບຍ. ດາໄວ້ ດາໄວ້ ກໍໄວ້ ຄຸມອາຈານຢາກກິນແຊມເປນວ່າ. ສະບາຍດີ. ຢາກໃຫ້ເວົ້າໄດ້ເລີຍ. ໜາວຫຼາຍ ຣັດເຊຍໜາວຫຼາຍເລີຍ. ຈັກຈັ່ງໃດ. ອາຫານມາແລ້ວ. Это такой бульон мясной, да? Это мой. Желе застывший, понятно? Ты будешь это есть? Это мой. ກິນນ້ຳກ່ອນ. ອາຫານຣັດເຊຍຄັ້ງໜຶ່ງ. Да, давай, спасибо. Ещё у вас будут заказы? ສາວຣັດເຊຍ. ອໍ ນ້ຳໂຄກ ກິນນ້ຳໂຄກ ນ້ຳໂຄກ ຈະກິນ ອາຈານບໍ່ໃຫ້ກິນເຫຼົ້າກິນເບຍ. ຄັກໆຢູ່ ຖ້າອາຫານ. ຊີມເບິ່ງດູເປັນຈັ່ງໃດ? ໂຄກຄືວ່າປຸກດີແທ້ນະ. ຄັກຢູ່ຫວາ? ເອົາ ຈັດໄປ. ທຸເມດ ປາປຸບເອີຍ. Как? Нормально. ອາລາເດດ. ເຮົາບໍ່ຕ້ອງສັ່ງຫຍັງຍາກ ໂຄຄາໂຄລາ. ອາຫານມາພີ່ນ້ອງເອີຍ ຄ່ອຍລຳລຽງຜູ້ດຽວເພິ່ນ. ຊີວິດຄັ້ງໜຶ່ງຣັດເຊຍພີ່ນ້ອງ ກໍຊິມີເທື່ອດຽວນີ້ລະເດີ ບໍ່ມີອີກແລ້ວລະ ຫຼາຍຄັ້ງ. ສາວຣັດເຊຍໜ້າຮັກໜ້າຊັງເລີຍ. ຊິກິນອາຫານບ້ານເພິ່ນພີ່ນ້ອງເອີຍ ແຕ່ງຫຼໍ່ກ່ອນ. ໄດ້ແບບຫ້ອງນ້ຳແລ້ວພີ່ນ້ອງ ຊິໄປເຮັດຢູ່ບ້ານເຮົາ. ເບິ່ງແມ ພຸ້ນນະ ເພິ່ນເອົາໝໍ້ກະທະແບບໂຕທອງຄຳ ຂະໜາດພີ່ນ້ອງ ເປັນໝໍ້ກະທະເກົ່າ ລຸ້ນເກົ່າແຕ່ກີ້ພຸ້ນ. ອັນນີ້ເປັນໝໍ້ກະທະເດີພີ່ນ້ອງ ຫ້ອງນ້ຳບ້ານເພິ່ນ ຢູ່ຮ້ານອາຫານຣັດເຊຍ. ນີ້ ຍັງມີໂຕນີ້ພີ່ນ້ອງ ແບບເກົ່າແກ່ຄັກສຸດນີ້. ປາບ ເຫັນບໍ່? ລຸ້ນເກົ່າສະໄໝແຕ່ກີ້ພຸ້ນໃດ໋ນີ້ພີ່ນ້ອງ ເພິ່ນເອົາມາເຮັດຈັ່ງຊີ້ ເທ່ງາມຂະໜາດ ຍັນຢຽບໄດ້ຢູ່ເດ້ນີ້ພີ່ນ້ອງ ນີ້ ຄັກ ສະອາດຄັກຂະໜາດພີ່ນ້ອງ ຫ້ອງນ້ຳບ້ານເພິ່ນ. ດຽວມາເຂົ້າກະຊິຖ່າຍໃຫ້ເບິ່ງພີ່ນ້ອງເອີຍ. ຈັກໜ້ອຍໄປກິນເຂົ້ານຳກັນພີ່ນ້ອງເອີຍ. ເຮົາກໍສັ່ງເປັນອັນເນື້ອກວາງພີ່ນ້ອງ ເນື້ອກວາງກໍຖືກຢູ່ ໂອ້ 200,000 ປາຍ ເກືອບ 300,000 ພີ່ນ້ອງເອີຍ. ເປັນເນື້ອກວາງ ເພາະວ່າຢູ່ບ້ານເຮົາບໍ່ມີ ກໍຊິໄດ້ກິນຢູ່ພີ້ ເພາະວ່າບ້ານເພິ່ນມັນມີຫຼາຍເດ້ພີ່ນ້ອງ ກວາງບໍ່ເປັນສັດປ່າມີຫຍັງ. ແຕ່ເຮົາມາເຫັນອັນນີ້ນະພີ່ນ້ອງ ແບບວ່າມັນຄັກເດ້ພີ່ນ້ອງ ນີ້ນະ ນີ້ ແບບອອກແບບລຸ້ນເກົ່າແຕ່ກີ້ ເປັນໝໍ້ກະທະແຕ່ກີ້ ສະໄໝແຕ່ກີ້ພຸ້ນນະ. ເອົາ ພີ່ນ້ອງໄປກິນເຂົ້ານຳກັນ ກຳລັງແລ້ວແລ້ວລະ. ອາຫານຕອນນີ້ບັນຍາກາດກໍເລີ່ມຄັກຂຶ້ນຢູ່ ຫຍັງຄືງາມແທ້ ເອີ ກັດສະບໍກູມຶນເດ້. ເມນູຫຍັງຫັ້ນ? ສະຫຼັດ ສະຫຼັດ ງາມໆ ຄັກໆ ເບິ່ງບັນຍາກາດຂອງເຮົາຢູ່ນີ້ ນີ້ ແຕ່ລະຄົນ. ຜ່ານໄປແລ້ວປະມານ 30 ນາທີ ອາຫານຍັງບໍ່ມາ ແຕ່ລະຄົນກໍຫິວເດ້. ການທົດລອງກິນອາຫານຣັດເຊຍພີ່ນ້ອງເອີຍ ແລກປ່ຽນເມນູກັນ ແຕ່ລະຄົນແບບສັ່ງອາຫານມາກະຊີມນຳກັນເໝິດທຸກຄົນພີ່ນ້ອງ ວ່າຂອງໃຜແຊບ ຂອງໃຜເປັນແນວໃດ. ນີ້ກະກິນແບບເໝິດທຸກຄົນ. Как тебе? Нормально. ອາຫານຣັດເຊຍ. Люба, вкусно? Не вкусно? ເພິ່ນວ່າບໍ່ແຊບວ່າຊັ້ນ. ນີ້ພີ່ນ້ອງ ປາ ອາຫານແຕ່ລະອາຫານ ນີ້ຄືອາຫານຣັດເຊຍແບບ ເມນູແບບຊ່ວຍກັນ ແບບວ່າເຈົ້າສັ່ງອັນນີ້ ຂ້ອຍກໍສັ່ງອັນນີ້ ແລ້ວມາກິນແລກປ່ຽນກັນພີ່ນ້ອງ ເປັນການແລກປ່ຽນບົດຮຽນ. ຖືວ່າໄດ້ຮຽບຮ້ອຍແລ້ວ ອາຫານມາແລ້ວເດີ. Вот, вот. Да, да, давай. ແລກປ່ຽນອາຫານກັນພີ່ນ້ອງນີ້. ເປີດກ່ອນເດີ ຄັ້ງແລກພີ່ນ້ອງ. ເອົາ ອາຫານຣັດເຊຍ. Как красиво. ຊີ້ນກວາງ. Вкусно, да? ຊີ້ນກວາງພີ່ນ້ອງ ເມນູຊີ້ນກວາງ ເປັນຕາມຸ້ຍ ດຽວໄວ້ ອັກກະລຶດນີ້ ອໍ ພີ່ນ້ອງ ຄັ້ງແລກຊີວິດ Да, это мой. Да. ເມນູລະດັບ 300,000 ພີ່ນ້ອງ ຄືເງິນກີບ ອັນ 920 ຮູເບິນພີ່ນ້ອງ ເປັນຊີ້ນກວາງເດີພີ່ນ້ອງເອີຍ ນີ້ ໂອ້ ຍັງຮ້ອນໆຢູ່ ກະເລຍສີເດີ ກະເລຍສີເດີ Давай, давай, попробуй. ເອົາພີ່ນ້ອງ ແລກປ່ຽນກັນ ກິນນຳກັນ ຊີ້ນກວາງເຖີ Я сейчас всё слушаю. ຊິເອົາໃຫ້ເບິ່ງພີ່ນ້ອງ ຊີ້ນກວາງເປັນແນວໃດ ກະລະ ອັນນັ້ນມັນຝຣັ່ງ Где мясо? Мясо где? Картофель? Где мясо? У тебя есть? Да, да. Вот. Молодец. Вот, вот. Мясо. ຊີ້ນກວາງພີ່ນ້ອງ ເອົານີ້ ສັ່ງແຕ່ແນວທີ່ເຮົາບໍ່ເຄີຍໄດ້ກິນພີ່ນ້ອງເອີຍ ເອົາກິນກ່ອນເດີ ຄັ້ງແລກຊີວິດໄດ້ເຂົ້າທ້ອງ ອັນນັ້ນກໍຊີ້ນ ໂດ Какой мясо? Корова, корова. Корова ເດີ ຊີ້ນງົວພີ່ນ້ອງ ຊີ້ນງົວ Вкусно, приятного аппетита. ອາຫານຣັດເຊຍ Давай поменяем мясо. Кушай со мной, кушай. Да, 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 давай. ຊີ້ນກວາງ ຊີ້ນກວາງ ເອົາພີ່ນ້ອງ ກິນແລກປ່ຽນ ກິນເລັກໆນ້ອຍໆ Вот, красивая. Попробуй, да? Давай, давай. Вкусно. ຊີ້ນກວາງພີ່ນ້ອງ ຊີ້ນກວາງ ກວາງຕົວເນາະ ບໍ່ແມ່ນຟານເດ້ເນາະ ກວາງ ກວາງ ຄັກພີ່ນ້ອງເອີຍ ໃສ່ຖົ່ວ ຄັ້ງແລກຊີວິດ ນີ້ Вкусно ເດີ ອັນນີ້ກໍຄືກັນພີ່ນ້ອງ ເມນູນຳກັນຄືກັນ ໂອ້ ເຕົ້າໄກ່ ໂອ້ ອັນໃດລະ ອາຈານບໍ່ໃຫ້ກິນເຫຼົ້າພີ່ນ້ອງ ຄັກໆ ພີ່ນ້ອງ ປ້າ ຄັ້ງແລກຊີວິດໃສ່ຖ້ວຍຫີນແນວໃດ ໄຫພີ່ນ້ອງ ຄັນແມ່ນບ້ານເຮົາເອີ້ນໄຫເດ້ນີ້ ປັນກັນກິນ ຜູ້ລະຕອນສອງຕອນ ມາກິນອັນຫຍັງເກາະ ຊີ້ນກວາງນຳກັນພີ່ນ້ອງນີ້ ໃສ່ໄຫເລີຍພີ່ນ້ອງເອີຍ ເມນູໃນຣັດເຊຍ ໂອ້ ພີ້ຊີ້ນຢູ່ເລິກ ພີ້ບໍ່ໄກຫຼາຍ ຊີ້ນກວາງພີ່ນ້ອງ ອາຫານຣັດເຊຍ ໃສ່ໄຫ ຊີ້ນກວາງ ຊີ້ນກວາງ ກິນໄໝ? ຄັກ ແຊບ ຮະ? ລອງຊີ້ນກວາງ ຄັກໆ ພີ່ນ້ອງ ມີຕັບຫວາ? ຕັບກວາງນະ Нормально, нормально. Только попробуй. Возьми это, вот эту, вот. Что это? Капуста. ຄັ້ງແລກຊີວິດເດີພີ່ນ້ອງເອີຍ ຢ່າວ່າກັນເດີ ນີ້ ແບບຈະບໍ່ມີແບບອັນລົດຊາດປານໃດພີ່ນ້ອງ ແບບມັນຈະເປັນແບບຈືດໆ ຂອງຄົນບ້ານເພິ່ນກິນ ຈະເປັນແບບຈືດໆ ແບບເສີຍໆ ເລີຍເມນູນະ. ແຕ່ສົນໃຈແຕ່ອັນໃສ່ໄຫເນາະພີ່ນ້ອງ ແບບອາຫານເອົາໃສ່ໄຫມາກິນ ກໍຄິດວ່າຊິໃສ່ຈານໃສ່ຫຍັງ ຂອງເຮົາໃສ່ໄຫ. ກັບໝູ Я первый вылез. У тебя как? Да. Entrega o valor de segurar, assim como esse seguro. Vou tirar com que telefone? ກ້ຽງເລີຍພີ່ນ້ອງເອີຍ. ຄັ້ງແລກຊີວິດກິນອາຫານຢູ່ໃນໄຫ. ອີ່ຫຼີເດ້ພີ່ນ້ອງ ໄຫແທ້ໆ ບໍ່ເຄີຍແນວນີ້. ຄັກພີ່ນ້ອງ ຊີ້ນກວາງ. ເອົາ ສຳລັບມື້ນີ້ພີ່ນ້ອງເອີຍ ການກິນເຂົ້າຮ່ວມກັນກັບຄູອາຈານພີ່ນ້ອງເອີຍ ແລກປ່ຽນບົດຮຽນເຊິ່ງກັນແລະກັນ. Много у тебя мяса, много. Да, давай. Да. Давай, кушай, кушай, кушай. ໂອ້ ຄັກໆ ມາອີກລະເມນູ. ນ້ອງຜູ້ສາວຣັດເຊຍເສີບ. ກຳລັງຢາຍ ກະຊິຄ່ອຍຄົນລະພີ່ນ້ອງ. ໂອ້ ຄັກໆໆ ດົນແດ່ພີ່ນ້ອງ ເພາະວ່າຫຼາຍຄົນພີ່ນ້ອງເອີຍ ຫຼາຍຄົນເດ້ມື້ນີ້. Это не курица. Это не курица. Как это не курица? Это будущая курица. Да нет, мясо. ເມນູຣັດເຊຍ ຄັ້ງແລກຊີວິດ. ເອົາ ພີ່ນ້ອງເອີຍ ການໃຊ້ຊີວິດຢູ່ຣັດເຊຍ ເຮົາກະຖ່າຍໃຫ້ເບິ່ງພີ່ນ້ອງເອີຍ. ຄັ້ງໜຶ່ງໄດ້ມາຮ່ວມກັບຄູອາຈານ ແລະກັບເພື່ອນນັກຮຽນທີ່ຮຽນນຳກັນ ຢູ່ຣັດເຊຍພີ່ນ້ອງເອີຍ. ເອົາ ກະເປັນເທື່ອແລກອີ່ຫຼີພີ່ນ້ອງເອີຍ ຄັ້ງແລກໃນຊີວິດເລີຍ ຊິວ່າແນວນັ້ນກະໄດ້ພີ່ນ້ອງເອີຍ. ຄັນອາຈານບໍ່ພາມາກະຊິບໍ່ຮູ້ຈັກມາ. ການແບບມາຮ່ວມແບບນີ້ພີ່ນ້ອງ ກະໄດ້ບົດຮຽນຫຼາຍອັນຫຼາຍແນວ. Всё вкусно, да? ໃສ່ ມີຫຍັງຫັ້ນ ເຈັດ ມາລອງດູ. ໃສ່ ພີ່ນ້ອງເອີຍ ກະຖ່າຍໃຫ້ເບິ່ງເດີບັນຍາກາດພີ່ນ້ອງເອີຍ ເພາະວ່າອາຈານເພິ່ນກະໃຫ້ຖ່າຍໃຫ້ພີ່ນ້ອງທາງບ້ານເຮົາໄດ້ເຫັນພີ່ນ້ອງເອີຍ ວິຖີຊີວິດຂອງບ້ານເພິ່ນ ແລ້ວກະການວັດທະນະທຳ ອາຫານການກິນບ້ານເພິ່ນພີ່ນ້ອງ. ເພິ່ນກະໃຫ້ເຮົາຖ່າຍລົງໃນຢູທູບ ຊ່ອງຢູທູບອາຈານ ເພິ່ນກະມີຊ່ອງຂອງເຮົາພີ່ນ້ອງ ເພິ່ນກະເຂົ້າໄປເບິ່ງ ອາຫານແຊບຢູ່ຣັດເຊຍພີ່ນ້ອງເອີຍ. ແຕ່ລະເມນູກະແພງເດ້ພີ່ນ້ອງ ຖ້າທຽບເປັນເງິນບ້ານເຮົາກະແພງແຕ່ລະອັນ. ເຮົາກະຈະແລກປ່ຽນບົດຮຽນຂອງກັນແລະກັນພີ່ນ້ອງເອີຍ ອາຫານການກິນ ເວລາແບບກິນອັນນັ້ນອັນນີ້ ລະເຮົາກະຈະແລກປ່ຽນກັນ ແຕ່ລະຄົນກະກິນໄປພີ່ນ້ອງເອີຍ. ເຮັດແຊບບໍ່ເກັດຂອງມຶງ ເຮັດຫວາ ເຮັດແມ່ນບໍ່? ອັນນີ້ກະທ່ຽວມາແຕ່ເສີບແຕ່ໂຕະເຮົາພີ່ນ້ອງເອີຍ ເພິ່ນກະໄດ້ ເພາະວ່າຄົນຫຼາຍ ຜູ້ໃດກະຢາກໄດ້ອັນນັ້ນອັນນີ້ຢູ່. ຄັກໆ ແຕ່ລະຄົນພີ່ນ້ອງເອີຍ ເຮົາກະຊິຖ່າຍໃຫ້ເບິ່ງເດີ ບັນຍາກາດຢູ່ພີ້ພີ່ນ້ອງເອີຍ. Спасибо. Это какой? Исола? Да. Ты не хватай, да? Сегодня хватай. Завтра не кушать. Давай, давай. Кушать, кушать. ເມນູສັ່ງມານີ້ ເມນູໄດ້ ຕ່າງກັນຂະໜາດ. ເອົາ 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 ຈັບ ເອົາ ເອົາ ຊີມເບິ່ງ ຊີມເບິ່ງ. ເຂົ້າແຊບຂອງຣັດເຊຍນີ້ນະ ເຂົ້າຫຍັງເກາະ ເຂົ້າດຳ ເຂົ້າດຳ. ແຊບໆ ພີ່ນ້ອງເອີຍ ຫົວກັນຄັກໆ ສັ່ງແນວໜຶ່ງໄດ້ແນວໜຶ່ງ. ແຊບໆ ນຳກັນພີ່ນ້ອງ. ຕອນນີ້ກະຖືວ່າໄດ້ກິນເໝິດທຸກຄົນລະ ອາຫານການກິນຢູ່ນີ້ພີ່ນ້ອງເອີຍ ໄດ້ກິນເໝິດທຸກຄົນ. ເຮົາກະຊິຖ່າຍບັນຍາກາດໃຫ້ເບິ່ງ ແຊບໆ ຢູ່ຣັດເຊຍ. ອາຈານກະຫົວຍິ້ມຢູ່ພີ່ນ້ອງເອີຍ. ແຊບແລ້ວ ແຊບ ແຊບ ແຊບ. ຕົ້ນກິນນ້ຳມູນແມ່ນະ ປັດກັນຊີມນຳກັນ ຊີມນຳກັນ. ແຕ່ລະຄົນ ແຕ່ລະຄົນ ພີ່ນ້ອງເອີຍ ເອົາຊີມນຳກັນ. ອາຫານແຊບຣັດເຊຍ ຖືວ່າເປັນເຂົ້າທີ່ແຊບ ເຂົ້າດຳ ພີ່ນ້ອງ ເຂົ້າບາເລນະ ບ້ານເຮົາ. ພາສາຣັດເຊຍວ່າຈັ່ງໃດເກາະ ເຂົ້າອັນນີ້? ເກຣສກາ. ພາສາຣັດເຊຍ ມັນເຂົ້າແຊບທີ່ສຸດ ພີ່ນ້ອງ ຂອງບ້ານເພິ່ນ. ສາວກໍມ້ຽນຈານລະ. ເອົາ ແຊບເດີພີ່ນ້ອງເອີຍ. ໄດ້ບັນຍາກາດຂະໜາດພີ່ນ້ອງເອີຍ ເປົ່າສົດໆເລີຍບາດນີ້ຢູ່ຮ້ານວັດທະນະທຳຣັດເຊຍພີ່ນ້ອງ. ຮ້ານກໍຖືວ່າຫຼູຫຼາຂະໜາດພີ່ນ້ອງ ເຕັມເດ້ນີ້ ບໍ່ມີໂຕະວ່າງຈັກໂຕເດ້ນີ້. ເຊັກບິນພີ່ນ້ອງ ບາດນີ້ນະ ເຊັກບິນແລ້ວກໍກັບບ້ານ. ເຊັກບິນຂອງໃຜຂອງມັນພີ່ນ້ອງເອີຍ. ສາວຣັດເຊຍ ສາວເມືອງໜາວ ໃຫ້ບ່າວບ້ານນອກມາຫຼິ້ນຮ້ານອາຫານຣັດເຊຍ. ຟັງສຽງດົນຕີມ່ວນໆ ເປົ່າສົດໆເລີຍ. ເອົາພີ່ນ້ອງ ບັດນີ້ລະກະຊິຈ່າຍອາຫານ ລະກະຊິອອກເຮືອນລະພີ່ນ້ອງເອີຍ ບັດນີ້. ຈ່າຍເງິນຄ່າອາຫານເມື່ອກີ້ນີ້. Можно stop here. Есть общая сумма? Да, спасибо. ເອົາພີ່ນ້ອງ ຕອນນີ້ກະຊິກຳລັງຊິພາກັນກັບບ້ານແລ້ວເດີ ກັບຫ້ອງລະ ກຳລັງພາກັນຈ່າຍເງິນແຕ່ລະຄົນ ແຕ່ລະຄົນ. ກໍຄັກຢູ່ພີ່ນ້ອງເອີຍ ເພາະວ່າເປັນບັນຍາກາດແບບໄວ້ເປັນຄວາມທີ່ລະນຶກ ຄິດຮອດຄິດເຖິງຣັດເຊຍພີ່ນ້ອງເອີຍ. ໃນຄັ້ງໜຶ່ງເຮົາກໍເຄີຍໄດ້ມາຢູ່ພີ້. ນີ້ກໍເປັນບັນຍາກາດທີ່ກຳລັງຈ່າຍເງິນ ອາຈານເພິ່ນກໍໃຫ້ຄວາມແບບຢາກໃຫ້ເຮົາມາຫຼິ້ນມາເຫັນມາຮ່ວມການທ່ອງທ່ຽວ ຫຼືວ່າການທົດລອງກິນອາຫານຂອງບ້ານເພິ່ນພີ່ນ້ອງເອີຍ. ການກິນອາຫານຢູ່ບ້ານເພິ່ນມັນຊິເປັນຈັ່ງໃດເນາະ ແລ້ວກະພາຍ່າງເບິ່ງເມືອງ ແລ້ວກະໃຫ້ການໂອ້ລົມກັບໝູ່ຄູ່ເນຍ ຮ່ວມສະໂມສອນນະ. ອາຈານອາດຢາກໃຫ້ໄປຖ່າຍອັນເພິ່ນທີ່ເປົ່າແຄນຫັ້ນ ເປົ່າແຄນ ເປົ່າຄຸຍເກາະ ເປົ່າແຄນ ມັນຈະຄຸນຍັງ ເນຍ ຢູ່ນະ ເປົ່າແກ່ຫວາ ເປົ່າເຕຣນ ເບິ່ງ ຊິເອົາໃຫ້ເບິ່ງພີ່ນ້ອງ. ຫຍັງກັນ ແບບເພິ່ນຮ້ອງສົດໆນະ ພີ່ນ້ອງ ຄັກເດ້ ຮ້ານກໍຖືວ່າເຕັມໝົດເດ້ ຮ້ານອາຫານຣັດເຊຍ. ເຮົາກໍຊິຖ່າຍໃຫ້ເບິ່ງເດີພີ່ນ້ອງເອີຍ ຄລິບນີ້ພີ່ນ້ອງເອີຍ ການທີ່ມາຢູ່ບ້ານເພິ່ນ ໄດ້ມາຊີມມາລອງອາຫານການກິນຢູ່ບ້ານເພິ່ນ. ອັນນີ້ພະນັກງານກໍມີຜູ້ດຽວໜຶ່ງພີ່ນ້ອງ ແບບເພິ່ນກະລຸຍຂະໜາດພີ່ນ້ອງ ຜູ້ດຽວເພິ່ນກະງາມເດ້ພີ່ນ້ອງ ຄົນຣັດເຊຍງາມອີ່ຫຼີເດ້. ເພິ່ນຈະເປັນແບບຜິວຂາວພີ່ນ້ອງ ຄົນຣັດເຊຍແທ້ໆ ຈະມີແຕ່ຜິວຂາວໆ ແບບໃຫ້ເຮົາ ນີ້ ເຮົາກະຊິຈ່າຍອາຫານໝົດແລ້ວ ບາດນີ້ອາຈານກະຊິພາເມືອພີ່ນ້ອງ ຄັນເພິ່ນບໍ່ພາເມືອ ເພິ່ນກະຊິພາໄປຍ່າງໃສກໍຍັງບໍ່ຮູ້ ມີແຕ່ອອກຈາກນີ້ໄປກ່ອນພີ່ນ້ອງເອີຍ. ຄ່າອາຫານກໍບໍ່ແພງດອກ ເຮົາກໍພໍໄດ້ຈ່າຍໄດ້ຢູ່ພີ່ນ້ອງ ກະຊິ 300,000 ເງິນເຮົາກະຊິຖືກຢູ່ ແມ່ນປະມານ 300,000 ເງິນເຮົາຖືກຢູ່ພັນປາຍພີ່ນ້ອງ. ອາຫານເຮົາກິນກະຖືກຢູ່ 920 ແລ້ວກະນ້ຳກະ 300 ພີ່ນ້ອງ ກະທຳມະດາ ເພາະວ່າເປັນຮ້ານທີ່ຫຼູພີ່ນ້ອງເອີຍ. ຄັນຮ້ານທີ່ບໍ່ຫຼູກະໜ້າຈະບໍ່ແພງປານນີ້ພີ່ນ້ອງ. ອັນນີ້ກໍຖືວ່າເປັນຮ້ານບັນຍາກາດແບບຄູ່ບ່າວສາວມານັ່ງຟິວກັນພີ່ນ້ອງເອີຍ. ນີ້ກໍຄືເປັນຮ້ານອາຫານຂອງປະເທດຣັດເຊຍພີ່ນ້ອງເອີຍ. ກໍຖ່າຍໃຫ້ເບິ່ງ ເພິ່ນກໍມີການເປົ່າດົນຕີສົດພີ່ນ້ອງເອີຍ ພື້ນເມືອງບ້ານເພິ່ນ ໃຫ້ເຮົາໄດ້ຮັບຊົມ ໄດ້ຟັງ ໄດ້ຜ່ອນຄາຍການກິນດື່ມ. ເສຍແຕ່ອາຈານບໍ່ໃຫ້ດື່ມພີ່ນ້ອງເອີຍ ຄັນວ່ານັ້ນກະຊິໄດ້ມ່ວນກວ່ານີ້ອີກ ກະຊິໄດ້ມີເວລາຫຼາຍໆເນາະ. ຄລິບນີ້ກະຊິຝາກໄວ້ເທົ່ານີ້ພີ່ນ້ອງເອີຍ ອອກໄປນອກແລ້ວເຮົາກະຊິຕໍ່ອີກຄລິບໜຶ່ງ ຖ້າອາຈານພາໄປທ່ຽວອີກເດີ. ຂອບໃຈພີ່ນ້ອງທາງເມືອງໄທຫຼາຍໆ ທີ່ມາເປັນຫ່ວງເປັນໃຍໃຫ້ກຳລັງໃຈ. ເມື່ອເຮົາຮຽນຈົບໄປແລ້ວ ເຮົາກະຊິໄປຊອກເຮັດວຽກພີ່ນ້ອງເອີຍ ບາງທີອາດຈະໄດ້ໄປເມືອງໄທ ເພາະວ່າເມືອງໄທນີ້ຖືວ່າບໍ່ໄດ້ໄປເຮັດວຽກ ເຮົາກະອາດຈະໄປແລ້ວພີ່ນ້ອງເອີຍ ເພາະວ່າຢາກໄປທ່ຽວ ເພາະວ່າແຕ່ລະເທື່ອເຮົາໄປມັນກະມີແຕ່ການຜ່ານຊື່ໆ ໄປທ່ຽວກັບດ້າມມື້ສອງມື້ພີ່ນ້ອງ ມັນກະຍັງບໍ່ຄັກ ເພາະວ່າເຮົາກະບໍ່ມີປະສົບການ ຄືວ່າເຮົາກະໄດ້ໄປມາແລ້ວສອງຄັ້ງ ບັດນີ້ເຮົາຊິຕັ້ງໃຈໄປພີ່ນ້ອງ. ສັນຍາເລີຍວ່າຊິໄປອີກແທ້ໆ ເມືອງໄທພີ່ນ້ອງ. ເອົາ ບາຍບາຍ ຂອບໃຈພີ່ນ້ອງທີ່ມາຕິດຕາມໃຫ້ກຳລັງໃຈເດີ. ຈ່າຍເງິນແລ້ວກໍກັບ. ເອົາ ບາຍບາຍພີ່ນ້ອງ.